ະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາສົ່ງນ້ອງແພວເນາະ, ເພິ່ນຊິໄປປະເທດໄທມື້ນີ້ເດີພໍ່ແມ່ພີ່ນ້ອງ. ຕອນນີ້ໄດ້ມາສົ່ງເພິ່ນຢູ່ບ້ານຫຼັກ 35 ເນາະ, ຖ້າລົດອັນສອງແຖວລົງສະຫວັນໄປສົ່ງທ່າດ່ານພຸ້ນແຫຼະ. ເພິ່ນກໍໄປກັບອ້າຍຄົນໃນບ້ານເນາະທຸກຄົນ, ໄປກັບອ້າຍຄົນໃນບ້ານ ສອງເທື່ອນີ້ແຫຼະເພິ່ນໄປເນາະ. ອ້າຍຄົນໃນບ້ານເນາະທຸກຄົນ, ນີ້ເພິ່ນພາໄປເນາະ, ໄດ້ຂອງຝາກຂອງຕ້ອນ ໜໍ່ໄມ້ ໜໍ່ໄມ້ກັບຫອຍ, ຫອຍດິບບໍ່ນະ? ຫອຍດິບ. ບໍ່ໄດ້ເອົານ້ຳກ້ອນໃສ່ນະອັນນີ້. ເດ້ ໃສ່ຊື່ໆ ປີ້ງໄກ່ ປີ້ງໄກ່ ແມ່ນ ເອົານ້ຳກ້ອນໃສ່ ຢ້ານມັນເນົ່າ. ນ້ອງແພວກໍໄດ້ຜັກຂະແຍງ ແລ້ວກໍໜໍ່ໄມ້ໄລ່ລວກກັບອັນເຫັດປວກແຊ່ແຂງ ກັບອັນຂອງອ້າຍອັນນີ້ເນາະ. ສູ້ໆເດີແພວ ຢ່າໄຫ້ເດີ ເຮັດງານໃຫ້ມັນໄດ້ນະຈ໊ະ. ໄປຢູ່ຈັງຫວັດນົນທະບູລີເນາະ ປາກເກຣັດເນາະທຸກຄົນ. ໃຜຢູ່ໃກ້ກໍໄປຊື້ຂອງຊ່ອຍເພິ່ນແດ່ເດີ ເພິ່ນເຮັດວຽກອັນຂາຍກັບເຂົ້າເນາະ. ຖືດີເດີ ເອກະສານ ເງິນ ຄຳ ໂທລະສັບ ລະວັງມັນເຫ່ຍ. ເອົາພາດມາທາງໜ້າທີ່ກະເປົາຫະ ຈັກໜ່ອຍຄົນລັກລອຍເອົາຫະ. ໃສ່ເອົາໂລດຜ້າປິດປາກຫະ. ຕອນນີ້ເປັນເວລາ 11 ໂມງ ເຂົ້າ 12 ໂມງແລ້ວເນາະທຸກຄົນ. ລົດກໍມາຮອດແລ້ວນີ້. ອັນນີ້ແຫຼະລົດໂດຍສານເນາະ ລົດໂດຍສານລົງສະຫວັນນະເຂດ. ຄ່າລົດຈັກພັນ 50 ພັນບໍ່? ໄປສົ່ງຢູ່ທ່າດ່ານສະຫວັນນະເຂດ ແລ້ວເພິ່ນກໍຫາເລາະສົ່ງຄົນເນາະ ແລ້ວກໍຈອດຢູ່ຄິວຢູ່ສະຫວັນນະເຂດ ລໍໃຫ້ຄົນຂຶ້ນມາອີກ ກໍສົ່ງອີກ ສົ່ງກັບໄປກັບມາແຫຼະທຸກຄົນ ລົດໂດຍສານເນາະ. ໂອ້ ມື້ນີ້ແດດອີ່ຫຼີພໍ່ແມ່ພີ່ນ້ອງ ແດດຮ້ອນອ້າວເນາະ. ເພິ່ນໄປຕອນທ່ຽງເນາະທຸກຄົນ ເພາະວ່າອັນຢາກໃຫ້ມັນຮອດຕອນເຊົ້າຫັ້ນນະ ຢາກໃຫ້ມັນຮອດຜູ້ແຈ້ງ. ຂ້ອຍກໍໄປນາ ໄປນາຕັ້ງແຕ່ມື້ນັ້ນແຫຼະ ມື້ນີ້ກໍບໍ່ໄດ້ໄປເນາະ ເອົາເດັກນ້ອຍຢູ່ເຮືອນສອງຄົນ. ອ້າຍນີ້ລາວພາໄປເນາະທຸກຄົນ ອ້າຍຄົນໃນບ້ານ. ເຈົ້າຂອງລົດໂດຍສານເພິ່ນຖ້າຢູ່ດອກ ເພາະວ່າອ້າຍອັນນະ ລາວໄປຊື້ນ້ຳກ້ອນມາໃສ່ພວກອັນ ພວກຂອງທີ່ຈະຖືລົງຫັ້ນແຫຼະ ຢ້ານມັນເນົ່າ ກໍເລີຍໃສ່ນ້ຳກ້ອນ. ມາສົ່ງນ້ອງແພວເດີພໍ່ແມ່ພີ່ນ້ອງເນາະ ຝາກເປັນກຳລັງໃຈເພິ່ນແດ່ເດີທຸກຄົນ. ອ້າຍນີ້ລາວເປັນຄົນບ້ານຂ້ອຍເນາະທຸກຄົນ ລາວມາຈັກມື້ແລ້ວກໍເອົານ້ອງແພວລົງໄປນຳເນາະ. ອັນເພິ່ນລົງໄປຄົນດຽວຫະ ເພິ່ນລົງໄປບໍ່ເປັນດອກ ເພິ່ນບໍ່ກ້າລົງໄປດອກເນາະ ມີຄົນບ້ານດຽວກັນລົງໄປກໍເລີຍລົງໄປນຳຊະ. ຄືຊິມື້ອື່ນເຊົ້າພຸ້ນແຫຼະພໍ່ແມ່ພີ່ນ້ອງຮອດ ເພິ່ນໄປຕອນທ່ຽງກໍໜ້າຈະຕອນເຊົ້າເລີຍເນາະ. ໄກພໍສົມຄວນເດີພໍ່ແມ່ພີ່ນ້ອງ ກະເມື່ອຍເນາະ. ຂອງຝາກ ສູ້ນະອີແພວ. ເດີນທາງແລ້ວ ແດດອີ່ຫຼີທຸກຄົນ. ນີ້ເນາະ ເອົານ້ຳກ້ອນມາເທ ເພື່ອບໍ່ໃຫ້ຂອງເນົ່າ ມີໜໍ່ໄມ້ ມີເຫັດ ມີຫອຍເນາະທຸກຄົນ. ອາຫານບ້ານໆ ຄົນຢູ່ໄທກໍຫິວເນາະ ຢາກ ກໍເລີຍແພັກໄປນຳ. ໄປແລ້ວບັດນີ້ ກ່ຽວເຂົ້າ 3-4 ມື້ ໜີປະນາແລ້ວ. ເດີນທາງປອດໄພ. ສົງການພຸ້ນ ສົງການມາໃໝ່. ເບິ່ງເດີ ເອກະສານໃຫ້ອີແພວ. ໄປແລ້ວທຸກຄົນ ບັດນີ້ຂ້ອຍກໍບໍ່ໄດ້ໄປນາເນາະມື້ນີ້ ເອົາເດັກນ້ອຍ ເອົາເດັກນ້ອຍຢູ່ເຮືອນ ເອົາເບິດສອງຄົນ ມິວກີ້ ພອຍໃສ ແມ່ເພິ່ນໄປອັນ ແມ່ເພິ່ນໄປເກັບເຂົ້າເນາະທຸກຄົນ ໄປແລ້ວເດີ ຜູ້ເດີ ຜູ້ເດີ ພໍ່ແມ່ພີ່ນ້ອງເອີຍ ໃຜທີ່ຖາມຫານ້ອງແພວບໍ່ເຫັນເລີຍເດີ ບັດນີ້ເດີນທາງໄປສະຫວັນນະເຂດ ຂ້າມດ່ານມຸກດາຫານ ລົງກຸງເທບແລ້ວເນາະ. ນ້າສາວຫາງານໃຫ້ເນາະ ນ້ອງຂອງແມ່ຂ້ອຍຫາງານໃຫ້ ເພິ່ນວ່າງານຂາຍອາຫານເນາະ ຂາຍກັບເຂົ້າຫັ້ນແຫຼະ. ອ້າຍອັນນີ້ກໍຢູ່ແຖວຫັ້ນແຫຼະ ໃກ້ໆກັນນະ ກໍເລີຍລົງໄປນຳເນາະ. ໄປແລ້ວພໍ່ແມ່ພີ່ນ້ອງ ພຸ້ນໆ ລົດແວັບໆໄປພຸ້ນລະເນາະ ຈັກຊິຢູ່ໄດ້ຈັກເດືອນ. ຍ່າງເຂົ້າຕະຫຼາດກ່ອນເດີພໍ່ແມ່ພີ່ນ້ອງ ໄປຫາຊື້ໝູກ່ອນເນາະ ຊື້ໝູມາປີ້ງກ່ອນ ບໍ່ມີແນວກິນຢູ່ເຮືອນກໍໄດ້. ເລາະຕະຫຼາດກ່ອນທຸກຄົນ ເລາະຕະຫຼາດຫຼັກ 35 ເນາະ ຮ້ານເຄື່ອງສຳອາງ. ເຂົ້າປຸ້ນນ້ຳຫວານ. ຕອນເຊົ້າຄົນຫຼາຍເດ້ທຸກຄົນ ຕອນສາຍໆ 10 ໂມງຂຶ້ນໄປນີ້ກໍຄົນເລີ່ມບາງ ຕອນແລງນີ້ແຮ່ງບໍ່ມີຫຍັງເລີຍ. ມາຊື້ຊີ້ນໝູກ່ອນເນາະ ຊີ້ນໝູກໍແພງ ງົບມີຈຳກັດ ມື້ນີ້ຄືຊິບໍ່ໄດ້ເອົາຫຍັງຫຼາຍດອກ. ໂລເທົ່າໃດໝູ? ເອົາໂລໜຶ່ງ. ເອົາລູກຊີ້ນປາກ່ອນ ຖົງເທົ່າໃດນີ້? ລູກຊີ້ນປາເນາະທຸກຄົນ. ເບິດເທົ່ານີ້ບໍ່ກະດູກໝູ? ເທົ່າໃດນ້ອຍໆ ອັນນີ້ນະ? ມາສວາຍແລ້ວເນາະ ມັນເລີຍເບິດກະດູກ ຕ້ອງມາແຕ່ເຊົ້າແຫຼະ ມາຊື້ຂອງກິນ ມາສາຍແລ້ວກະເບິດ. ໄດ້ລູກຊີ້ນຖົງໜຶ່ງເນາະ ໄດ້ລູກຊີ້ນປາຖົງໜຶ່ງກັບໝູໂລໜຶ່ງ ກະດູກໝູນິດໜ້ອຍ ບໍ່ເຄິ່ງໂລຊ້ຳກະດູກໝູ. ຮ້ານປິດຫຼາຍເນາະທຸກຄົນມື້ນີ້ນະ ງຽບ ສາຍໆມາແລ້ວແຮ່ງງຽບ. ອັນນີ້ຮ້ານຂາຍໝາກໄມ້ເນາະ. ເມືອກ່ອນພໍ່ແມ່ພີ່ນ້ອງ ບັດນີ້ຄ່າຝາກລົດຈັກກະ 20 ບໍ່ແມ່ນ 2000 ເວົ້າຜິດ ຊິວ່າ 20000 ຊະດອກ. ສາຍໆແລ້ວກະຫ້າງວາຍເບິດຕະຫຼາດ ດຽວໄປຫາຊື້ຈາບມາກິນກ່ອນເນາະ. ຊື້ຈາບມາກິນກ່ອນທຸກຄົນ ເອົາຈາບຈັກສອງໄມ້ເນາະ. ແຈ່ວເລີຍບໍ່ເອື້ອຍ ຂອງສຸດທ້າຍມັນກໍໄດ້. ເມືອກ່ອນພໍ່ແມ່ພີ່ນ້ອງ ໄດ້ໝູ ໄດ້ໝາກມ່ວງເນາະ ໄດ້ຈາມສອງໄມ້ມາກິນເປັນເຂົ້າທ່ຽງນະ. ເມືອກ່ອນເດີ ບັດນີ້ພໍ້ກັນຢູ່ເຮືອນພຸ້ນແຫຼະ ໄປເອົາເດັກນ້ອຍອັນເຮືອນພີເຈຕໍ່. ຕອນນີ້ກໍມາຮອດເຮືອນແລ້ວເດີພໍ່ແມ່ພີ່ນ້ອງ ກໍເອົາເດັກໆເນາະ. ພອຍໄຊຢາກກິນຫຍັງ? ຢາກກິນໝາກມ່ວງ ຊື້ໝາກມ່ວງມາ 10000 ເນາະ ຖົງລະ 10000 ນີ້ເພິ່ນຢາກກິນ. ມິວກີ້ຊິກິນຫຍັງ? ມິວກີ້ບໍ່ມີຫຍັງໃຫ້ມິວກີ້ກິນ ສົ້ມກໍບໍ່ກິນ ເຜັດກໍບໍ່ກິນເດີ ເດັກນ້ອຍຄົນນີ້ນະ. ຖືວ່າເລືອກອາຫານຢູ່ເນາະ. ຂ້ອຍໄປຫຼັກ 3 ຂ້ອຍກໍໄປສົ່ງນ້ອງແພວ ກໍໄດ້ລູກຊີ້ນມາຖົງໜຶ່ງນີ້ເດ້ ຖົງລະ 23000 ແລ້ວກໍຊີ້ນໝູມາໂລໜຶ່ງເນາະທຸກຄົນ. ອາກາດຮ້ອນໆ ດຽວຊິເອົາອັນໃສ່ຕູ້ເຢັນໄວ້ກ່ອນ ດຽວມັນຊິເນົ່າເນາະ. ນີ້ຊີ້ນໝູງາມໆເລີຍ ກະດູກກະເຫຼືອແຕ່ຊ່ຳນີ້ ກໍເລີຍເອົາມາເລີຍຊະ. ຂໍໂຕກິນເຂົ້າກ່ອນເນາະທຸກຄົນ. ມາໆ ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນເນາະ. ມາຮອດເຮືອນແລ້ວ ຊື້ຈາມຫົວໃຈ ໄມ້ລະ 5000 ຢູ່ຕະຫຼາດມາກິນ ຊື້ສອງໄມ້ເນາະ. ນີ້ ພໍ່ໄຊກໍກິນໝາກມ່ວງຢູ່ ໝາກມ່ວງກໍບໍ່ໄດ້ສົ້ມເນາະ ຫວານໆ ໝາກມ່ວງມັນເພີ່ມນະ. ຈາມນີ້ຕ້ອງກິນກັບຕຳຈັ່ງແຊບ. ນ້ອງແພວໄປແລ້ວເດີ ພໍ່ແມ່ພີ່ນ້ອງ ບັດນີ້ບໍ່ໄດ້ເຫັນແລ້ວເນາະ. ພໍ່ໄຊກໍເປັນເດັກນ້ອຍທີ່ມັກກິນສົ້ມແຮງອີ່ຫຼີ. ເອົ້າ ຈ້ຳແຈ່ວອີກ ບໍ່ໄດ້ເຜັດຈັກລີ້ບໍ? ທ້ອງຟ້າຕອນນີ້ເບິ່ງຊົງຄືຊິມີຝົນມາອີກເນາະທຸກຄົນ. ເຂົ້າກະເກັບບໍ່ທັນໄດ້ແລ້ວຊ້ຳ ເບິ່ງນີ້ ມື້ນີ້ວັນສິນໃຫຍ່ຊ້ຳ ເບິ່ງຊົງຄືຊິຕົກຮຳມັນຫົວຢູ່ດອກມື້ນີ້ນະເນາະ. ໂອ້ ມືດຄຶ້ມມາແລ້ວທຸກຄົນ. ເກັບເຂົ້າຍັງບໍ່ແລ້ວ ຝົນກໍຊິມາຮຳຫົວແລ້ວທຸກຄົນ. ຂ້ອຍກໍບໍ່ໄດ້ອອກນາສອງສາມມື້ແລ້ວເນາະ ເອົາພອຍໃສ່ມິວກີ້ຢູ່ເຮືອນ ເອົາເບິດສອງຄົນເລີຍ ຄົນດຽວເອົາ ຄືຂ້ອຍເອົາຄົນດຽວແຫຼະ ເອົາເບິດສອງຄົນເນາະທຸກຄົນ. ອັນໄປມາມັນກໍຍາກຫັ້ນແຫຼະ ໄປພຸ້ນກໍຕ້ອງໄດ້ອອກເອົາ ກໍເລີຍເອົາຢູ່ເຮືອນຊະ. ຕອນແລງກໍຊິໄດ້ໜຶ້ງເຂົ້າລ້າງຖ້ວຍເລີຍຫັ້ນນະເນາະ. ເອົາລະເນາະ ສຳລັບຄລິບນີ້ຈົບເອົາໄວ້ສ່ຳນີ້ກ່ອນເດີ. ຝາກກົດໄລກົດແຊ ຝາກກົດຕິດຕາມ ເບິ່ງໂຄສະນາໃຫ້ແດ່. ຄລິບໜ້າພໍ້ກັນໃໝ່ ສະບາຍດີ.